ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະເດີນທາງເຂົ້າປ່າອີກແລ້ວພີ່ນ້ອງເອີຍ, ຄືມາກັບນາງຟ້າຂອງຂ້ອຍ. ມື້ນີ້ເຮົາຈະໄປໃສມາ? ອະໄລອີກນະ? ໄປຂຸດອົ້ນເນາະ, ຂຸດອົ້ນ. ນີ້ຄືຜູ້ຊ່ຽວຊານໃນການຂຸດອົ້ນເນາະ, ໄປນຳເພິ່ນຕະຫຼອດ. ແມ່ຂອງຂ້ອຍເອງ. ເດີນໄປເດີນໄປ ຄືມື້ວານນີ້ເຫັນວ່າ ບໍ່ຮູ້ວ່າຕົວມັນຍັງຢູ່ບໍ່, ຢ້ານມັນຈະອອກຕອນມື້ຄືນນີ້ເນາະ. ຖ້າບໍ່ອອກກໍຖືວ່າໂຊກດີໄປ. ຄືການໄດ້ກັບມາຢູ່ບ້ານແບບບ້ານໆເນາະ, ໄດ້ກັບມາຢູ່ໃກ້ຄອບຄົວ ໃກ້ພໍ່ແມ່ແບບນີ້ ມັນເປັນຄວາມສຸກອີກຢ່າງໜຶ່ງຂອງຄົນເຮົາ. ຖ້າບໍ່ຈຳເປັນແທ້ໆນະ ຄືຄົນເຮົາທຸກຄົນເນາະ ບໍ່ມີຜູ້ໃດຢາກອອກຈາກບ້ານໄປຫຼອກ, ບໍ່ມີຜູ້ໃດຢາກອອກຈາກຮ່າງກາຍພໍ່ແມ່ເນາະ. ຖ້າຜູ້ໃດມີເວລາ ມີໂອກາດກໍ ຄົນທີ່ອອກຈາກບ້ານໄປນັ້ນກໍຢ່າລືມກັບມາຢ້ຽມພໍ່ແມ່ເນາະ, ພໍ່ແມ່ລໍຖ້າເຮົາຢູ່ບ້ານເນາະ. ໂອເຄ ພົບກັນ. ຕອນນີ້ເຮົາຊິບໍ່ຟອຍຫຼາຍ, ຕອນນີ້ເຮົາຊິເດີນໄປເລື້ອຍໆ. ດຽວເຖິງຮູອົ້ນເນາະ ຈະຖ່າຍອີກທີໜຶ່ງ. ໂອເຄ ເຫັນຮູມັນລະ ນີ້ແຫຼະ. ເຫັນບໍ່? ວິທີການສັງເກດງ່າຍໆວ່າຕົວມັນຍັງຢູ່ບໍ່ເນາະ. ຄັນວ່າຕົວມັນຍັງຢູ່ເນາະ ຮູມັນຈະອັດໄວ້ແບບນີ້ ນີ້ແບບນີ້ເນາະ. ນີ້ກໍແມ່ນ ເລີຍ ນີ້ກໍແມ່ນເນາະ. ຮູແບບນີ້ມັນຈະເປັນຮູທີ່ໄປຫາກິນ ຄືຮູມັນຈະອັດໄວ້. ຄັນຕົວມັນບໍ່ຢູ່ແລ້ວ ຮູມັນຈະເປັນຮູເລີຍເນາະ, ມັນຊິບໍ່ຕັນໄວ້ແບບນີ້. ຕອນນີ້ໃຫ້ແມ່ເປັນຜູ້ສັງເກດດີໆ ອ້ອມໆກ່ອນ ເຜື່ອວ່າຈະມີຮູອື່ນເນາະ ອອກໄປທີ່ອື່ນ. ດຽວຖ້າຕົວມັນບໍ່ຢູ່ ເຮົາຂຸດມັນກໍເສຍດາຍ ເສຍແຮງ. ຕ້ອງສັງເກດເບິ່ງດີໆ ຈາກນັ້ນຈຶ່ງຂຸດ. ໂອເຄ ນີ້ແຫຼະ ຢູ່ໃກ້ບ້ານ ຢູ່ໃກ້ບ້ານ ອອກຈາກບ້ານມາປະມານ 50 ແມັດ. ນະ ນີ້ຢູ່ເສັ້ນທາງເລີຍ ນີ້ເສັ້ນທາງເນາະ. ໂຕອົ້ນເຮັດຮູແບບນີ້. ໂອເຄ ຕອນນີ້ແມ່ຖາງອອກເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືເຮົາຈະຂຸດມັນ. ນີ້ ໂອເຄ ແລ້ວຊິໃຫ້ແມ່ຂຸດກ່ອນກໍໄດ້. ເອົາ ໃຊ້ແຮງງານຄົນເຖົ້າ. 60 ແລ້ວ 60 ແລ້ວ ແຂງແຮງດີ. ໂອ້ ໃຫ້ບວາແລ້ວ ໂຕເດນວ່າມາ ໃຫ້ກະໂດນ ໂຕດວງ ໃຫ້ກະປາຍ ມາໃຫ້ ທີ່ຈິງມາແທ້ ປູດວງ ແທ້ ດູຊິດູດາ ດູຊິດູດາ ໂຕອູຈິກະແມງ ທ່ານມາເງິນນີ້ ເງິນນີ້ເລີຍ. ຈະມີພາສາອາຄາປົນເນາະ ເພາະວ່າແມ່ບໍ່ຮູ້ພາສາ. ໂອເຄ ມື້ນີ້ໃຫ້ນາງຟ້າເຮົາເປັນຕາກ້ອງເນາະ, ຕາກ້ອງນີ້ຈ້າງມາແພງ. ཁོ་ཕི་དུ་ང་ལ་དོ་ཧོ་དེ། ບໍ່ແພ້ຍຸງແທ້ເທີ. ຄືຄວາມຈິງບໍ່ຢາກໃຫ້ເຂົາຂຸດເນາະ ແຕ່ວ່າເຂົາຢາກຂຸດ ເອົາຕາມຄວາມສະບາຍໃຈຂອງເຂົາ. ເຫັນຫາງມັນແລ້ວດຽວນີ້. ນີ້ ວ່າບິວມັນຫຍັງ ນີ້ຫາງມັນ. ວິທີການຂຸດໂອ້ນງ່າຍໆ ກໍຄື ຫຼັງຈາກທີ່ເຮົາເຫັນຫາງມັນແລ້ວເນາະ ເຮົາຈະຂຸດຊື່ໄປໂຕມີຫາງ ຮູໂຕມີຫາງຫັ້ນເນາະ ຄືມັນເຮັດມາທາງນີ້ ສະແດງວ່າມັນໄປຢູ່ຮູນີ້ປະມານ 1000% 1,000,000% ເນາະ. ໂອເຄ. ແມ່ບອກວ່າມັນເລິກເກີນໄປ ແຕ່ຂ້ອຍບອກວ່າ ໂອ້ ແຄ່ນີ້ເອງ ທຳມະດາ. ຕອນນີ້ເຮົາຈະເອົາໄມ້ໂຕຍາວໆໜຶ່ງແທງເຂົ້າໄປໃນຮູມັນເບິ່ງ. ຄືເຮົາ ຫຼັງຈາກທີ່ເຮົາຈັບໄດ້ວ່າມັນໄປຢູ່ຮູໃດ ເຮົາຕ້ອງໃສ່ແຮງໜ້ອຍໜຶ່ງແລ້ວ ເພາະວ່າມັນ ຮູ້ສຶກວ່າມັນຈະເລິກໄປໜ້ອຍໜຶ່ງ. ໂອເຄ ໃຊ້ເວລາປະມານຊົ່ວໂມງກວ່າ ດຽວກໍໄດ້ຕົວ ເຈີກັນ. ຕາກ້ອງເຮົານີ້ກໍໄດ້. ຕ້ອງໃຊ້ແຮງ ກວ່າຊິໄດ້ກິນບໍ່ແມ່ນງ່າຍທຸກຄົນເອີຍ. ສຸດຍອດ ກິນແຮງງານຄົນເຖົ້າ ເມື່ອຍ. ຄືຕອນນີ້ເນາະ ເຮົາຂຸດມາເຖິງນີ້ແລ້ວກໍຮູມັນຈະໄປທາງນັ້ນອີກ ເຮົາຕ້ອງໄປເຈາະອີກທາງນັ້ນເນາະ. ນີ້ແມ່ກຳລັງເຈາະ ຈະເຈາະຢູ່ຟາກນີ້ ຕ້ອງໃຊ້ເວລານານພໍສົມຄວນ. ນີ້ຈະໃຫ້ເບິ່ງມັນເລິກສ່ຳໃດ ນີ້ເນາະ. ນີ້ຊິໃຫ້ທຸກຄົນເບິ່ງເນາະ ຫຼັງຈາກທີ່ເຮົາຂຸດບ່ອນນີ້ແລ້ວກໍໄປເຈາະນູ້ນອີກ ນີ້ ເຈາະໄດ້ລຽບຮ້ອຍ ແຕ່ວ່າຍັງບໍ່ເຫັນຕົວມັນອີກ. ໂອ້ ແມ່ງ ໂຄດລຳບາກກວ່າຊິໄດ້ກິນເນາະ. ເຮົາຕ້ອງຂຸດອີກປະມານ 30 ນາທີ ເຖິງຊິໄດ້ກິນ. ນີ້ ເຈາະຢູ່ພີ້. Ata bude. Isuma sini ta. Kuan. Ta khosi ko. Masu nya. Masu ha ta khosi ta khosi. Masu ni tha yo jun du be na yo cho du ka. Te ye ma la ti. Su ha nya. Su nya. Yo phu nya ta ka. Oi, oi. Hanga du jin nya. Sima ne du de.